ສະບາຍດີ, ຈະມາສ້າງວິດີໂອຕໍ່ຈາກວິດີໂອທີ່ແລ້ວນີ້ເນາະ, ກ່ຽວກັບການສ້າງລະບົບຖານຂໍ້ມູນ. ເຊິ່ງໃນວິດີໂອທີ່ແລ້ວນີ້ ຂ້າພະເຈົ້າໄດ້ແນະນຳການສ້າງຢູ່ໃນ AppServ ນີ້ເນາະ. ເຮົາໄດ້ສ້າງລະບົບຖານຂໍ້ມູນ ແລ້ວກໍລອງປ້ອນຂໍ້ມູນ, ສົ່ງຂໍ້ມູນໄວ້ແບບນີ້ເນາະ. ສຳລັບວິດີໂອນີ້ແມ່ນຂ້າພະເຈົ້າຈະມາແນະນຳວິທີການດຶງຂໍ້ມູນຈາກ AppServ ນີ້ໄປສ້າງຢູ່ໃນໂປຣແກຣມອື່ນເນາະ, ກໍຄືໂປຣແກຣມ Adobe Dreamweaver ເນາະ, ຈະເປັນໂປຣແກຣມທີ່ໃຊ້ໃນການສ້າງເວັບໄຊຕ່າງໆເນາະ. ສຳລັບໂປຣແກຣມນັ້ນ ຂ້າພະເຈົ້າຈະມາແນະນຳເລີຍເນາະ, ກໍຄືຈະປິດໜ້າຕ່າງອອກໄປກ່ອນ. ທຳອິດເນາະ ໃຫ້ເຮົາລົງໂປຣແກຣມ Adobe Dreamweaver ນີ້ກ່ອນເນາະ, ຈະເປັນໜ້າຕາແບບນີ້. ຈະລົງເວີຊັນ CS6 ຫຼື CS5 ກໍໄດ້. ໃນທີ່ນີ້ຂ້າພະເຈົ້າໃຊ້ CS5 ເນາະ, ໜ້າຕາກໍບໍ່ຕ່າງຈາກກັນຫຼາຍ. ລົງສຳເລັດແລ້ວເນາະ, ເຮົາກໍຈະເປີດໂປຣແກຣມເຂົ້າໄປ. ຫຼັງຈາກເປີດເຂົ້າມາແລ້ວເນາະ, ກໍໃຫ້ເຮົາມາເລືອກພາສາທີ່ໃຊ້ໃນການສ້າງ, ກໍເລືອກເປັນ PHP ເນາະ. ຫຼັງຈາກເຂົ້າມາໃນໜ້ານີ້ເນາະ, ໃຫ້ເຮົາມາເຂົ້າຢູ່ທີ່ Site ເນາະ, ແລ້ວກໍເລືອກ New Site ແລ້ວກໍຂຽນ Site Name ເນາະ, ຊື່ຂອງ Site ຈະໃສ່ຊື່ຈັ່ງໃດກໍໄດ້ເນາະ, ບໍ່ມີບັນຫາຫຍັງສຳລັບຊື່, ມີແຕ່ບໍ່ໃຫ້ຊ້ຳກັບຊື່ເກົ່າເນາະ. ເຮົາຈະໃສ່ເປັນ Study ຊະ, ໃສ່ເປັນ Data ຊະ, Data ກໍໄດ້ Data. ແລ້ວກໍມາເລືອກບ່ອນເກັບເນາະ, ເຂົ້າມາ Folder ຕິກໃສ່ Folder ນີ້ ໃຫ້ເຮົາມາເຂົ້າໄປຫາ AppServ ທີ່ເຮົາໄດ້ລົງໄວ້ເນາະ, ວ່າຢູ່ໃນໄດຣໃດ. ຂ້າພະເຈົ້າໄດ້ລົງໄວ້ໃນໄດຣ D ເຊິ່ງຂ້າພະເຈົ້າໄດ້ແນະນຳໃນວິດີໂອທີ່ແລ້ວແລ້ວເນາະ. ກໍເຂົ້າມາໃນໄດຣ D ເຂົ້າ AppServ ຂ້າພະເຈົ້າໄດ້ແນະນຳເທື່ອໜຶ່ງແລ້ວ, ເຂົ້າ W ສາມໂຕນີ້ເນາະ, ເປັນບ່ອນເກັບຂໍ້ມູນ. ເຂົ້າມາແລ້ວເນາະ, ໃຫ້ເຮົາສ້າງໂຟນເດີໃໝ່ໂຕໜຶ່ງໄວ້ໃນໜ້ານີ້ເນາະ, ກໍເລືອກ New Folder ແລ້ວກໍໃສ່ຊື່ໂຟນເດີເນາະ, ໃສ່ແບບໃດ ໃສ່ຈັ່ງໃດກໍໄດ້ເນາະ. ໃສ່ເປັນ ຂ້າພະເຈົ້າຈະໃສ່ເປັນຫຍັງດີ Student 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 ແລ້ວກໍຄລິກເປີດໂຟນເດີເຂົ້າໄປ ແລ້ວກໍມາຕິກເອົາ Select ຈາກນັ້ນກໍໃຫ້ກົດ Save. ຈະສັງເກດເຫັນຢູ່ດ້ານຂວານີ້ເນາະ, ຈະມີຮູບໂຟນເດີໂຊຂຶ້ນມາ ກໍຄື Site Data AppServ ເນາະ, ຈະບອກບ່ອນເກັບ. ໃຫ້ເຮົາຄລິກຂວາໃສ່ຮູບໂຟນເດີນີ້ເນາະ, ແລ້ວກໍມາເຂົ້າ New File ຈະເປັນການສ້າງໄຟລ໌ໃໝ່ເນາະ. ສຳລັບໜ້າທຳອິດເນາະ, ໄຟລ໌ທຳອິດນີ້ເຮົາກໍຈະໃສ່ເປັນໜ້າທຳອິດເລີຍ. ສຳລັບໜ້າທຳອິດຂອງການສ້າງເວັບໄຊກໍຈະເປັນໜ້າ Index ເນາະ, ເປັນມາດຕະຖານຂອງມັນ Index. ສ່ວນນາມສະກຸນເນາະ, ເມື່ອກີ້ເຮົາເລືອກເປັນພາສາ PHP, ນາມສະກຸນໂຕນີ້ກໍປ່ຽນຈາກ HTML ເປັນ PHP ເນາະ. ເປັນການສ້າງໄຟລ໌ແບບງ່າຍ. ຫຼືໃຜຈະໃຊ້ວິທີທີສອງ ກໍຄືມາເຂົ້າ File ແລ້ວກໍເລືອກ Save As ນີ້ກໍໄດ້ເຊັ່ນດຽວກັນ. ຂ້າພະເຈົ້າຈະສ້າງເປັນໄຟລ໌ທີສອງ, ຈະສ້າງເປັນໜ້າ Insert ເນາະ, ເປັນໜ້າທີ່ໃຊ້ໃນການປ້ອນຂໍ້ມູນ ຫຼືວ່າເພີ່ມຂໍ້ມູນໃໝ່ເນາະ. ກໍປ່ຽນນາມ ສະກຸນເປັນ PHP ເນາະ ກໍເຊບ ນີ້ກໍໄດ້ເຊັ່ນດຽວກັນ ມາ insert ເນາະ. ເມື່ອກີ້ໃນວິດີໂອທີ່ແລ້ວເນາະ ຂ້າພະເຈົ້າໄດ້ແນະນຳວ່າຈະສ້າງໜ້າ insert ໜ້າ edit ແລ້ວກໍໜ້າ delete ເນາະ ກໍຄລິກຂວາໃສ່ອີກ ຄລິກຂວາໃສ່ນີ້ new file ອີກ ເປັນໜ້າ edit ຕົວນີ້ ມາແກ້ໄຂ ປ່ຽນນາມສະກຸນເປັນ PHP ເຮັດຄືກັນເນາະ ແລ້ວກໍໜ້າ delete ສ້າງໄວ້ເລີຍ ຢ່າໄປເສຍເວລາ. Delete ນາມສະກຸນກໍເປັນ PHP. ຕ້ອງຂໍອະໄພເນາະ ມີສຽງລົບກວນໜ້ອຍໜຶ່ງ. ຫຼັງຈາກເຮົາໄດ້ສ້າງໄຟລ໌ໄວ້ສຳເລັດແບບນີ້ເນາະ ເປັນໄຟລ໌ໃຜໄຟລ໌ມັນ. ທຳອິດເນາະ ໃຫ້ເຮົາມາສ້າງໜ້າ index ກ່ອນ ໜ້າທຳອິດເນາະ ໜ້າ index ກໍຄືເຮົາຈະມາເລີ່ມດຶງຂໍ້ມູນຈາກລະບົບຖານຂໍ້ມູນທີ່ເຮົາສ້າງຢູ່ໃນ AppServ ໃນວິດີໂອທີ່ແລ້ວນີ້ເນາະ. ວິທີກໍຄືໃຫ້ເຮົາມາເຂົ້າຢູ່ທີ່ insert insert ແລ້ວກໍມາເຂົ້າ data objects ແລ້ວມາເຂົ້າຢູ່ທີ່ dynamic data ຈາກນັ້ນໃຫ້ມາເຂົ້າຢູ່ທີ່ dynamic table ເນາະ dynamic table ກໍຈະໂຊໜ້ານີ້ຂຶ້ນມາ ໃຫ້ເຮົາມາເບິ່ງຢູ່ທີ່ຂໍ້ 3 ຂໍ້ 4 ນີ້ເນາະ ກໍຈະຍັງບໍ່ທັນໄດ້ໝາຍຕິກເທື່ອ ໜ້າ setup ກັບໜ້າ create ເນາະ ໃຫ້ເຮົາມາຕິກເລືອກໜັງສືສີຟ້າຢູ່ໃນຂໍ້ທີ 3 ເນາະ ກໍຄື testing server ຕິກເຂົ້າໄປ. ຈາກນັ້ນໃຫ້ເຮົາມາເຂົ້າຢູ່ທີ່ເລກບວກນີ້ເນາະ ເປັນການເພີ່ມເນາະ ແລ້ວກໍມາຕິກເຂົ້າທີ່ຮູບສາມແຈເນາະ ແຈດຳໆນີ້ ຢູ່ໃນຊ່ອງຂອງ connect using ປ່ຽນຮູບແບບຂອງ connect using ເປັນ local network ເນາະ. ສ່ວນ surname ນີ້ເນາະ ຈະເປັນຊື່ ເຮົາຈະໃສ່ຊື່ຫຍັງກໍໄດ້ ຕົວນີ້ບໍ່ມີຜົນກະທົບຫຍັງ ຈະໃສ່ເປັນ MySQL ກໍໄດ້. MySQL ສ່ວນ server folder ອັນນີ້ເນາະ ເຮົາກໍຄລິກເລືອກເອົາ ເຂົ້າ browse move folder ນີ້ ກໍຈະເຂົ້າມາໃນໂຟນເດີທີ່ເຮົາໄດ້ສ້າງໄວ້ໃນເມື່ອກີ້ນີ້ເນາະ ໃຫ້ເຮົາກົດ select ເລີຍ. ສ່ວນ web URL ນີ້ເນາະ ໃຫ້ເຮົາພິມຄຳວ່າ localhost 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 ຈາກນັ້ນໃຫ້ເຮົາມາກັອບເອົາຊື່ຂອງໂຟນເດີນີ້ເນາະ ຫຼືວ່າເຮົາຈະພິມເອົາກໍໄດ້ ແຕ່ເພື່ອຄວາມຊົວເຮົາຈະກັອບປີ້ເອົາເລີຍ ແລ້ວກໍມາວາງໃສ່ຢູ່ໃນຊ່ອງຂອງ localhost ເນາະ ວາງໄປແບບນີ້. ຫຼັງຈາກປ້ອນຂໍ້ມູນສຳເລັດແບບນີ້ແລ້ວ ເຮົາກໍຈະມາເຊບ ເຮົາກໍຈະໄດ້ຖານຂໍ້ມູນຕົວໜຶ່ງຂຶ້ນມາ. ນີ້ເຮົາກົດເຊບອີກເທື່ອໜຶ່ງ ກໍຈະແຈ້ງເຕືອນມາແບບນີ້ເນາະ ໃຫ້ເຮົາກົດໂອເຄ. ຕໍ່ມາຂໍ້ທີ 4 ກໍຄື create a record ເຮົາກໍຕິກເຂົ້າໄປເນາະ. ສຳລັບຊື່ record ເນາະ ເຮົາຈະໃສ່ຫຍັງກໍໄດ້ ໃສ່ເປັນ data ກໍໄດ້ເນາະ. ແລ້ວກໍມາເຂົ້າຢູ່ທີ່ define ເນາະ ຢູ່ທີ່ເບື້ອງຂວາ ເຂົ້າ define ແລ້ວກໍເຂົ້າ new ນີ້ເນາະ connection name ຊື່ເຊື່ອມຕໍ່ ຈະໃສ່ຊື່ແນວໃດ ຈະໃສ່ຊື່ຫຍັງກໍໄດ້ເນາະ. ຂ້າພະເຈົ້າຈະໃສ່ເປັນ Student ຊະ Student ສ່ວນ MySQL Server ນີ້ເນາະ ຈະໃສ່ເປັນ localhost localhost ສ່ວນ username ນີ້ກໍຈະໃສ່ root ເນາະ ຈະເປັນລະຫັດ root ທີ່ເຮົາໄດ້ສ້າງໄວ້ ຈະເປັນ root username ເປັນມາດຕະຖານຂອງມັນ ແລ້ວກໍ password password ກໍຈະເປັນ password root ທີ່ເຮົາໄດ້ສ້າງ ເວລາເຮົາປ້ອນຂໍ້ມູນຢູ່ໃນ ເວລາເຮົາສ້າງຖານຂໍ້ມູນຢູ່ໃນ AppServ ສ້າງຢູ່ໃນ phpMyAdmin ຫັ້ນ ກໍຈະໃສ່ລະຫັດ root ນີ້ເຂົ້າໄປ ເຮົາຈະໃສ່ລະຫັດ root ນີ້ ຂ້າພະເຈົ້າໃສ່ລະຫັດ root ໄປເນາະ. ຈາກນັ້ນກໍໃຫ້ເຂົ້າທີ່ select ແລ້ວກໍເລືອກເອົາຖານຂໍ້ມູນທີ່ເຮົາໄດ້ສ້າງໄວ້ເນາະ ທີ່ເຮົາໄດ້ສ້າງໄວ້ຢູ່ໃນ AppServ ທີ່ເຮົາສ້າງໃນ localhost ນີ້ ຈະເປັນຖານຂໍ້ມູນຕົວນີ້ເນາະ phpMyAdmin ລະຫັດຜ່ານ root ກໍຈະເປັນລະຫັດຕົວນີ້ເນາະ root ເມື່ອກີ້ນີ້ກັບຕົວນີ້ກໍເປັນຕົວດຽວກັນເນາະ ຊິເຂົ້າໄປ. ຊື່ຂໍ້ມູນທີ່ເຮົາສ້າງເມື່ອກີ້ນີ້ກໍຄືນີ້ເນາະ ທີ່ເຮົາສ້າງໃນວິດີໂອທີ່ແລ້ວນີ້ ຊື່ຂໍ້ມູນທີ່ເຮົາສ້າງໃນວິດີໂອທີ່ແລ້ວນີ້ກໍຈະເປັນຕົວນີ້ເນາະ database ນີ້ ຈະເປັນຕົວນີ້ເນາະ ທີ່ເຮົາສ້າງໃນວິດີໂອທີ່ແລ້ວນີ້ ເຮົາກໍເລືອກເອົາ data ນີ້ເນາະ database ແລ້ວກົດໂອເຄໄປ. ຈາກນັ້ນກໍໃຫ້ກົດ test ເບິ່ງ connect was made successfully ສະແດງວ່າສຳເລັດເນາະ ຕໍ່ໄດ້ ກົດໂອເຄ ແລ້ວກໍກົດໂອເຄໄປ ມັນກໍຕິກ done ແລ້ວກໍມາຕິກຢູ່ທີ່ connection ນີ້ເນາະ ປ່ຽນເປັນ student ເນາະ ກໍຄືປ່ຽນໃຫ້ເປັນ ໃຫ້ເລືອກເອົາຕົວນີ້ນີ້ເນາະ student 1 ເອົາ student 1 ແລ້ວກໍຕິກເອົາ all ເນາະ ຈາກນັ້ນກໍໃຫ້ກົດໂອເຄ ມັນກໍຈະມາຕິກໃຫ້ເບິດທຸກຂໍ້ແລ້ວເນາະ ກົດໂອເຄໄປບາດໜຶ່ງ ກໍຈະເຂົ້າມາໃນໜ້ານີ້ເນາະ ໃຫ້ເຮົາມາຕິກເອົາ all record all records ຖ້າຕ້ອງການຢາກໃຫ້ມີເສັ້ນຕາລາງກໍໃສ່ 1 ເນາະ ສຳລັບ border ເນາະ ຖ້າບໍ່ຕ້ອງການກໍໃສ່ 0 ນີ້ຂ້າພະເຈົ້າຈະບໍ່ແປງຫຍັງເນາະ ຈະໃສ່ໃຫ້ມີເສັ້ນຂອບ ກໍກົດໂອເຄໄປ ນີ້ເນາະ ກໍຈະໄດ້ມີເສັ້ນຂອບຕົວນີ້ນີ້ເນາະ. ຫຼັງຈາກເຮົາໄດ້ຂໍ້ມູນຂອງເຮົາອອກມາແບບນີ້ແລ້ວເນາະ ເຊິ່ງຈະເປັນການດຶງຂໍ້ມູນຈາກ AppServ ຈະເປັນຂໍ້ມູນຕົວນີ້ເນາະ ຈະມີ ID name surname address ແລ້ວກໍໂທນີ້ເນາະ ຈະມາຢູ່ໃນໂປຣແກມຮຽນລັກສະນະແບບນີ້. ຕໍ່ໄປເນາະ ແມ່ນເຮົາຈະມາສ້າງໜ້າ ຫຼືວ່າເປັນປຸ່ມ insert edit delete ຕໍ່ມາເບື້ອງຂວານີ້ເນາະ. ສຳລັບວິທີກໍຄືໃຫ້ເຮົາຄລິກເມົາສ໌ໃສ່ຫ້ອງສຸດທ້າຍເນາະ ແບບນີ້ ຄລິກເມົາສ໌ເຂົ້າໄປໃນຫ້ອງແບບນີ້ ແລ້ວກໍມາເຂົ້າຢູ່ທີ່ layout ນີ້ເນາະ. ກໍລະນີຖ້າຫາກວ່າໃຜບໍ່ມີຊຸດຄຳສັ່ງຕົວນີ້ນີ້ເນາະ ກໍຄືອາດຈະເປັນເພາະວ່າໄດ້ປິດຄຳສັ່ງຢູ່ໃນ Windows ນີ້ເນາະ ຈະປິດຕົວນີ້ ຕົວ insert ນີ້ໄປ ໃຫ້ເຮົາຕິກເອົາໝາຍຖືກນີ້ເນາະ. ຖ້າວ່າຕິກໝາຍຖືກແລ້ວ ມັນບໍ່ໂຊຂຶ້ນມາຢູ່ໃນທາງໜ້າແບບຄືຂອງຂ້າພະເຈົ້ານີ້ເນາະ ໃຫ້ເຮົາມາປ່ຽນຢູ່ທີ່ນີ້ເນາະ ມຸມດ້ານຂວານີ້ ໃຫ້ປ່ຽນມາເປັນ Classic ເນາະ ເຊິ່ງໂດຍທຳມະດາມັນຈະເປັນ Designer ເນາະ ແບບນີ້ຈະບໍ່ມີ ໃຫ້ເຮົາປ່ຽນໃສ່ Classic ເນາະ ມັນກໍຈະມີແບບນີ້. ໃຫ້ເຮົາຄລິກເມົາສ໌ໃສ່ຫ້ອງສຸດທ້າຍແບບນີ້ ແລ້ວກໍມາເຂົ້າ Layout ແລ້ວກໍເລືອກນີ້ເນາະ Insert column to the right ເນາະ ເພີ່ມມາໜ້າ Insert ໜຶ່ງຫ້ອງ ໜ້າ Edit ໜຶ່ງຫ້ອງ ໜ້າ Delete ອີກໜຶ່ງຫ້ອງ ເປັນສາມຫ້ອງເນາະ. ແລ້ວກໍຂະຫຍາຍອອກແບບນີ້ ຕາມຄວາມເໝາະສົມເນາະ. ສຳລັບໄລຍະຫ່າງເຮົາສາມາດກຳນົດໄດ້ ແຕ່ວ່າຂ້າພະເຈົ້າຈະແນະນຳງ່າຍໆເລີຍເນາະ ຈັບລາກອອກເລີຍ. ລາກອອກແບບນີ້ແລ້ວເນາະ ເຮົາກໍຈະມາເຊື່ອມຫ້ອງທາງເທິງໃສ່ກັນແບບນີ້ select ເອົາ ແລ້ວກໍມາເຂົ້ານີ້ເນາະ ເປັນຮູບສີ່ຫຼ່ຽມຢູ່ລຸ່ມສຸດນີ້ ຕິກເຂົ້າໄປ ກໍຈະເຊື່ອມໃຫ້ແບບນີ້ເນາະ. ກໍຈະຂຽນນີ້ວ່າເປັນໜ້າຈັດການຂໍ້ມູນເນາະ. ຂ້າພະເຈົ້າຈະຂຽນຄຳວ່າ setting setting ຈັດການ. ຕໍ່ມານີ້ກໍຈະໃສ່ຄຳວ່າ insert ເນາະ ຈະເປັນໜ້າ insert ຕົວນີ້ ຈະລິງໄປຫາໜ້າ insert ຕົວນີ້ເນາະ insert. ຕໍ່ມາກໍ edit ນີ້ເປັນການສ້າງໃນຮູບແບບຂອງການສ້າງເວັບໄຊເນາະ. ແລ້ວກໍ delete. ແບບນີ້ເນາະ. ຈາກນັ້ນໃຫ້ເຮົາຍ້າຍຕາລາງມາໄວ້ເຄິ່ງກາງ ຈໍຄອມມັນຈະເບິ່ງງາມຂຶ້ນເນາະ. ກະວິທີການຍ້າຍກໍຄືໃຫ້ຄລິກເມົາສ໌ໃສ່ເສັ້ນນີ້ເນາະ ເປັນແບບນີ້ ແລ້ວກໍມາປ່ຽນຢູ່ທີ່ນີ້ເນາະ align ນີ້ເປັນ center ກໍຈະໄປຢູ່ເຄິ່ງກາງ. ຕໍ່ມາແມ່ນຈະຍ້າຍຕົວໜັງສືໄປໄວ້ເຄິ່ງກາງເນາະ ໃຫ້ເຮົາ select ເອົາທັງໝົດ ໃຫ້ຢູ່ເຄິ່ງກາງຂອງຕາລາງ select ທັງໝົດ ແລ້ວກໍມາເຂົ້າຢູ່ທີ່ເນາະ horizon ປ່ຽນເປັນ center ນີ້. ສ່ວນວ່າ vertical ອັນນີ້ກໍໃສ່ເປັນ mid ເນາະ ເປັນປານກາງ ເຄິ່ງກາງ ແບບນີ້. ຫຼັງຈາກສ້າງໜ້າ index ແບບນີ້ແລ້ວເນາະ ເຮົາກໍກົດ save ເນາະ ແລ້ວກົດ Ctrl S ແລ້ວລອງ preview ເບິ່ງເນາະ ກໍຈະໄດ້ມາລັກສະນະແບບນີ້ເນາະ ເຊິ່ງຈະເບິ່ງແບບເບິ່ງງາມຂຶ້ນກວ່າເຮົາເບິ່ງຢູ່ໃນ AppServ ເນາະ ລະບົບຖານຂໍ້ມູນຂອງຕົວເກົ່າເນາະ ຕົວນີ້ເນາະ ຂອງຕົວເກົ່າ. ວິທີການເບິ່ງຢູ່ນີ້ກໍຄ່ອນຂ້າງສັບສົນ ຕົວນີ້ຈະສ້າງຢູ່ໃນ AppServ ຈະສ້າງຜ່ານ phpMyAdmin ຕົວນີ້ມັນຈະສ້າງມາປັບແຕ່ງຢູ່ໃນໂປຣແກຣມ Adobe Dreamweaver ເນາະ. ກໍກັບມາ ຕໍ່ໄປແມ່ນເຮົາຈະໄປສ້າງໜ້າ insert ເນາະ ຂໍໃຫ້ເຮົາຄລິກເຂົ້າໄປໃນໄຟລ໌ຂອງ insert ແບບນີ້ເນາະ. ກໍຈະໄດ້ແຜ່ນເຈ້ຍເປົ່າມາແບບນີ້. ເຮົາຈະມາສ້າງໜ້າ insert ໂດຍການເຂົ້າໄປທີ່ insert ເນາະ ຈາກນັ້ນມາເຂົ້າທີ່ data objects ຄືເກົ່າ data objects ແລ້ວກໍມາເຂົ້າ insert record ມາເລືອກເອົາຕົວທີໜຶ່ງເນາະ record ນະ insertion form ເນາະ wizard wizard wizard. ຈາກນັ້ນເນາະ ໃຫ້ເຮົາມາເຂົ້າຢູ່ທີ່ browse ຢູ່ທີ່ຊ່ອງຂອງ after inserting go to ກໍຄືຫຼັງຈາກ insert ແລ້ວໃຫ້ກັບໄປໃສ. ຫຼັງຈາກເພີ່ມຂໍ້ມູນແລ້ວ insert ກໍຄືເພີ່ມຂໍ້ມູນ ໃຫ້ກັບໄປໜ້າທຳອິດເນາະ ໜ້າ index ກໍຄືໜ້າຖານຂໍ້ມູນ ກໍກົດໂອເຄ ແບບນີ້ເນາະ. ຈາກນັ້ນກໍໃຫ້ກົດໂອເຄອີກ ມັນກໍຈະໄດ້ໜ້າ insert ມາແບບນີ້ເນາະ. ສາມາດປັບແຕ່ງໄດ້ເນາະ ປັບແຕ່ງຂະຫຍາຍໄດ້ ປ່ຽນສີຕົວໜັງສືກໍປ່ຽນໄດ້ເນາະ. ດຽວຂ້າພະເຈົ້າຈະແນະນຳວິທີການປັບແຕ່ງອີກຕາມຫຼັງເນາະ. ຫຼັງຈາກສ້າງແລ້ວ ເຮົາກໍໃຫ້ກົດເຊບເນາະ. ຕໍ່ໄປແມ່ນຈະໄປສ້າງໜ້າ edit ກໍໄປໃນໄຟລ໌ຂອງ edit ນີ້ເນາະ. ກໍຄືເກົ່າເນາະ ໄປເຂົ້າ insert Object ຄືເກົ່າ ແລ້ວກໍມາເຂົ້າ Update Record ເນາະ ເລືອກຕົວທີໜຶ່ງຄືເກົ່າ Record Update Form ເນາະ Wizard ກໍຈະມາໜ້ານີ້ເນາະ ໃຫ້ເຮົາມາຕິກເລືອກຢູ່ທີ່ຫົວຂໍ້ທີສີ່ເນາະ ທີ່ບໍ່ທັນໄດ້ໝາຍຕິກ ນີ້ເນາະ. ສຳລັບ Name ນີ້ ເຮົາຈະໃສ່ຫຍັງກໍໄດ້ເນາະ ຈະເອົາໃສ່ Student ຊະ Name ນີ້ All Record ເນາະ. ກໍລະນີມັນບໍ່ເລືອກໃຫ້ຢູ່ນີ້ເນາະ ເຮົາກໍມາເລືອກເອົາເປັນຂໍ້ມູນຂອງເຮົາເນາະ. ແຕ່ວ່າທີ່ນີ້ສ່ວນຫຼາຍກໍຈະເລືອກໃຫ້ອອໂຕເມຕິກຢູ່ແລ້ວ ກໍກົດໂອເຄໄປ ກົດໂອເຄ. ມາໜ້ານີ້ເນາະ ກໍຄືເກົ່າເນາະ ມາເບິ່ງຢູ່ທີ່ຊ່ອງຂອງ After Updating Go To ຫຼັງຈາກອັບເດດແລ້ວ ແລ້ວໃຫ້ກັບໄປໃສ ກໍຄືຫຼັງຈາກແກ້ໄຂຂໍ້ມູນຂອງເຮົາແລ້ວ ແລ້ວໃຫ້ກັບໄປໃສ ກໍເຂົ້າທີ່ Browse ກັບໄປໜ້າທຳອິດອີກເນາະ. ຫຼັງຈາກແກ້ໄຂແລ້ວ ຄ່ອຍກັບໄປໜ້າທີໜຶ່ງ ເຂົ້າ Index ຈາກນັ້ນກໍໃຫ້ກົດໂອເຄ ກໍຈະໄດ້ໜ້າແກ້ໄຂມາຄືເກົ່າເນາະ ສາມາດແກ້ໄຂໄດ້ ປັບແຕ່ງໄດ້ ແລ້ວກໍເຊບ. ຕໍ່ໄປຈະເປັນການສ້າງໜ້າ Delete ເນາະ ກໍມາເຂົ້າ Delete ເຂົ້າໜ້າ Delete ແລ້ວກໍມາເຂົ້າ Insert ເນາະ ຄືເກົ່າ ຄືເກົ່າ Data Object ມາເລືອກ Delete Record ເນາະ. ໃຫ້ເຮົາມາປ່ຽນຢູ່ທີ່ First Check If Variable ນີ້ເນາະ ປ່ຽນມາເປັນ URL URL ແລ້ວກໍມາປ່ຽນ ແລ້ວກໍມາ ບໍ່ໄດ້ປ່ຽນເນາະ ມາເລືອກຢູ່ທີ່ Browse ເນາະ ກໍຄື After Deleting Go To ຫຼັງຈາກ delete ແລ້ວ ລົບແລ້ວໃຫ້ໄປໃສ ກໍເຂົ້າ Browse ນີ້ ໃຫ້ກັບໄປໜ້າທີໜຶ່ງຄືເກົ່າເນາະ ກັບໄປໜ້າຖານຂໍ້ມູນໜ້າທີໜຶ່ງ ໜ້າລວມເນາະ Index ໂອເຄ. ຈາກນັ້ນໃຫ້ເຮົາ copy ເອົາ ID ນີ້ເນາະ ຫຼືວ່າຈະຂຽນເອົາກໍໄດ້ ມາຂຽນໃສ່ນີ້ເນາະ ຫຼື copy ເອົາວາງນີ້ກໍໄດ້ ເຮົາຈະ copy ເອົາເລີຍຈະໄວກວ່າ ແລ້ວກໍກົດໂອເຄ ນີ້ເນາະ ແລ້ວກໍກົດ Ctrl S ເພື່ອເຊບ. ຈາກນັ້ນເຮົາຈະໄປສ້າງລິງເນາະ ກັບມາໜ້າ Index ນີ້ເນາະ ເຮົາຈະລິງຂໍ້ມູນໄປຫາແຕ່ລະໜ້າເນາະ. ທຳອິດເຮົາຈະສ້າງລິງຂອງ Insert ເນາະ ກໍທາສີເອົາ Insert ນີ້ແບບນີ້ ແລ້ວກໍມາເບິ່ງຢູ່ທີ່ຊ່ອງດ້ານລ່າງນີ້ເນາະ ຈະມີຄຳວ່າ Link ເນາະ. ເຮົາສາມາດຄລິກເຂົ້າຮູບໂຟນເດີນີ້ເນາະ ແລ້ວກໍເລືອກເອົາໜ້າທີ່ຕ້ອງການຢາກຈະລິງໄປຫາ. ຕ້ອງການຢາກລິງໄປຫາໜ້າ Insert ກໍຕິກອັນ Insert ແລ້ວກໍກົດໂອເຄ ແບບນີ້ກໍໄດ້ເນາະ. ທີນີ້ເຊບແລ້ວໄປລິງລອງເບິ່ງເນາະ ເຊບ ແລ້ວພຣີວິວເບິ່ງ ນີ້ເນາະ ຈະເປັນຮູບແບບຂອງຖືກລິງເນາະ ກໍລອງກົດເຂົ້າໄປ ນີ້ເນາະ ມັນກໍຈະເຂົ້າມາໃນໜ້າ Insert ກໍຄືໜ້າປ້ອນຂໍ້ມູນ ກໍປ້ອນຂໍ້ມູນລົງໄປເນາະ ວ່າຈະໄດ້ກໍໄດ້. ຕົວນີ້ຂ້າພະເຈົ້າຍົກຕົວຢ່າງ ຊື່ໃຫ້ເນາະ ແກ້ວຊະ ນາມສະກຸນຫຍັງ ພາມະນີເນາະ ມື້ປີເກີດໃສ່ໄປເນາະ address ໃສ່ໄປ ນີ້ຂ້າພະເຈົ້າຍົກຕົວຢ່າງ ໃສ່ມົ່ວໄປກ່ອນ ຂໍ້ມູນກໍໃສ່ຕາມຕົວຈິງຂອງໃຜຂອງມັນ. ຫຼັງຈາກປ້ອນຂໍ້ມູນສຳເລັດແລ້ວກໍກົດເນາະ Insert ປຶບ ກໍຈະເຂົ້າມາໃນຕາຕະລາງແບບນີ້ ຕາລາງຖານຂໍ້ມູນແບບນີ້. ສຳລັບໜ້າ Insert ກໍສຳເລັດ. ຕໍ່ໄປເຮົາຈະໄປສ້າງໜ້າ Edit ເນາະ. ສຳລັບໜ້າ Edit ກໍຈະຄ່ອນຂ້າງສັບສົນໜ້ອຍໜຶ່ງເນາະ ໃຫ້ຕັ້ງໃຈເນາະ. ກໍຄືເກົ່າເນາະ Select ເອົາໜັງສື Edit ເນາະ. ວິທີທີສອງ ສຳລັບການສ້າງລິງ ກໍຄືຕິກໃສ່ນີ້ເນາະ Point to the file ຄືຕິກໃສ່ນີ້ຄ້າງໄວ້ ແລ້ວກໍລາກໄປໃສ່ໄຟລ໌ທີ່ຕ້ອງການຈະເອົາລິງໄປຫາເນາະ Edit ນີ້ເນາະ ຕິກວາງປຶບ ກໍໄດ້ເຊັ່ນດຽວກັນເນາະ. ສັງເກດຈະເຫັນວ່າມີ edit ເຂົ້າມານີ້ເນາະ. ສຳລັບການສ້າງລິງຢູ່ໃນ edit ກໍຈະຄ່ອນຂ້າງຍາກໜ້ອຍໜຶ່ງເນາະ, ຈະມີການກັອບໂຄດມາວາງໃນລິງ. ໃຫ້ເຮົາມາເລີ່ມນຳກັນເນາະ, ໃຫ້ເຮົາໄປເຂົ້າຢູ່ທີ່ໂຄດນີ້ເນາະ, ແລ້ວກໍເລື່ອນມາຢູ່ໃນແທັບນີ້ເນາະ, ແທັບຂອງ 60 ນີ້ເນາະ. ໃຫ້ເຮົາມາກັອບເອົາຄ່າບ່ອນເຄື່ອງໝາຍນ້ອຍກວ່ານີ້ເນາະ ທີ່ເປັນໜັງສືສີແດງ ມາຫາເຄື່ອງໝາຍຫຼາຍກວ່າໜັງສືສີແດງຄືກັນເນາະ, ແລ້ວກໍກັອບປີ້ເອົາ Ctrl C ແລ້ວກໍກັບມາຕິກໃສ່ໜ້າ edit ແລ້ວກໍມາເຂົ້າລິງນີ້ຄືເກົ່າເນາະ. ແລ້ວໃຫ້ເຮົາພິມໝາຍຖາມເນາະ, ພິມໝາຍຖາມ ພິມໝາຍຖາມ ແລ້ວກໍຕາມດ້ວຍ ID ຕົວນີ້ເນາະ, ID ຕົວນີ້ ຂ້າພະເຈົ້າຈະພິມໃສ່ເນາະ ວ່າ ID ພິມນ້ອຍເນາະ ຂອງຂ້າພະເຈົ້າ ແລ້ວກໍເທົ່າກັບ ຈາກນັ້ນກໍກົດ Ctrl V ວາງໂຄດແຖວກັອບເມື່ອກີ້ນີ້ເນາະ ປຶບ ຕົວນີ້ ແລ້ວກໍໃຫ້ຄລິກເມົາສ໌ອອກຈາກຊ່ອງຂອງລິງເນາະ ແລ້ວກໍເຊບ ແລ້ວກໍໄປໃນໜ້າຂອງ edit ເນາະ, ໜ້າຂອງ edit ເນາະ ຈະມາແກ້ໄຂໂຄດຢູ່ໃນໜ້າ edit ນຳ ຈຶ່ງຈະສາມາດລິງໄດ້ເນາະ. ໃນຕອນນີ້ສາມາດລິງໄດ້ ແຕ່ວ່າເວລາເຮົາແກ້ໄຂຂໍ້ມູນ ມັນຈະໄປຫາຊື່ຜູ້ທີໜຶ່ງຕະຫຼອດ. ບໍ່ເຊື່ອກໍລອງເບິ່ງເນາະ, ລອງເບິ່ງ refresh ໄຟແບັດຈະເບິດເນາະ ແປັບໜຶ່ງ. ກໍລະນີເຮົາຢາກແກ້ໄຂຊື່ຜູ້ທີໜຶ່ງເນາະ, ຕິກປຶບ edit ກໍຈະເປັນຊື່ຜູ້ທີໜຶ່ງ ອັນນີ້ເນາະ ຖືກແລ້ວ. ຫຼັງຈາກແກ້ໄຂແລ້ວກໍກົດ update record ກໍຈະກັບມາໜ້ານີ້ຄືເກົ່າ. ທີນີ້ຢາກແກ້ໄຂຊື່ຜູ້ທີສາມ ຕິກ edit ປຶບ ກໍຍັງໄປຫາຊື່ຜູ້ທີໜຶ່ງຢູ່ແບບນີ້ເນາະ. ບາດນີ້ວິທີແກ້ໄຂ ເຮົາຕ້ອງໄດ້ວາງໂຄດເນາະ, ກໍກັບມາໃນໜ້າໂປຣແກຣມເນາະ, ໜ້າ edit ແລ້ວກໍໄປຢູ່ທີ່ໂຄດ ໃຫ້ເຮົາເລື່ອນເມົາສ໌ຂຶ້ນໄປຫາແທັບບັນທັດທີ 59 ເນາະ, ແທັບຕົວນີ້ເນາະ. ໃຫ້ເຮົາຄລິກເມົາສ໌ໃສ່ທາງທ້າຍສຸດ ແລ້ວກໍກົດ Enter ລົງແບບນີ້. ຈາກນັ້ນກໍໃຫ້ຂຽນໂຄດຕື່ມໃສ່ເນາະ. ຂ້າພະເຈົ້າໄດ້ກຽມເອົາໄວ້ແລ້ວລະເນາະ. ກໍຄືຈະເ ປັນໂຄດ ກໍຄືຈະເປັນໂຄດທີ່ ຊຶ່ງຂ້າພະເຈົ້າໄດ້ກຽມເອົາໄວ້ແລ້ວເນາະ ກໍຄືຈະເປັນໂຄດ ຕົວນີ້ນີ້ເນາະ ໃຫ້ເຮົາພິມຕາມນີ້ເລີຍ. ແຕ່ວ່າໃນທີ່ນີ້ຂ້າພະເຈົ້າຈະກັອບປີ້ໄປເລີຍ. ກໍ ກໍຄືຈະເປັນໂຄດ ຕົວນີ້ນີ້ເນາະ ຈະພິມຕາມນີ້ເລີຍເນາະ ແຕ່ວ່າ S ນີ້ຈະບໍ່ອອກ ຈະເອົາອອກເນາະ. ຂ້າພະເຈົ້າຈະກັອບປີ້ຕົວນີ້ໄປໃສ່ເລີຍເນາະ ແລ້ວຂ້າພະເຈົ້າຈະແນະນຳອີກ ກັອບປີ້ຕົວນີ້ໄປເພື່ອບໍ່ເປັນການເສຍເວລາ. ສຳລັບການຂຽນໂຄດນີ້ກໍສຳຄັນ ຖ້າວ່າຂຽນຜິດຕົວໜຶ່ງກໍບໍ່ສາມາດໃຊ້ໄດ້ເນາະ. ກັອບປີ້ ແລ້ວກໍມາວາງເນາະ. ຂ້າພະເຈົ້າຈະແກ້ໄຂໂຄດຕົວນີ້ ເພາະວ່າເປັນໂຄດເກົ່າຂອງຂ້າພະເຈົ້າ ຂ້າພະເຈົ້າຈະແກ້ໄຂເອົາ. ຂ້າພະເຈົ້າບໍ່ມີ ສະຕູ ກໍລົບອອກເນາະ ມີແຕ່ ID ກໍລົບອອກ ໂຈະແຕ່ ID ໄວ້. ແບບນີ້ ຂ້າພະເຈົ້າຈະກັອບປີ້ ອອກມາໃຫ້ເບິ່ງເນາະ ວາງໄວ້ໃນໂນດເພດ. ກໍຄືຈະເປັນໂຄດ ຕົວນີ້ເນາະ ຂ້າພະເຈົ້າໄດ້ກຽມໄວ້ແລ້ວ. ທຳອິດກໍຈະເປັນໂຄດຕົວນີ້ ກໍພິມຕາມນີ້ເລີຍ ດອນລາ ID ເທົ່າກັບດອນລາ ຂີດກອງ ແລ້ວກໍ GET ເນາະ ພິມຕາມນີ້ເລີຍ. ຈະຂະຫຍາຍອອກໃຫ້ເບິ່ງແບບນີ້ ຕົວທີໜຶ່ງນີ້ເນາະ ສ່ວນຕົວທີສອງນີ້ຍັງບໍ່ກ່ຽວເນາະ. ທີໜຶ່ງນີ້ ຂ້າພະເຈົ້າຈະກັອບປີ້ຕົວນີ້ ນີ້ເນາະ ກົດ Ctrl C ກັອບປີ້ມາວາງເລີຍເນາະ ວາງແບບນີ້ ແລ້ວກໍແທັບທີ61ນີ້ເນາະ ແທັບຕົວນີ້ ໃຫ້ມັນຄລິກເມົາສ໌ໃສ່ທາງຫຼັງ ແລ້ວກໍລົບອອກເນາະ. ໂຕຈ້ຳໂຕຈຸດທາງລ່າງນີ້ ແລ້ວກໍແທັບຢ່າວ່າງບາດໜຶ່ງ ແລ້ວກໍມາກັອບປີ້ເອົາໂຕທີສອງນີ້ເນາະ ກັອບປີ້ເອົາໂຕນີ້ເນາະ. ຈະຂຽນເອົາກໍຂຽນໄດ້ເນາະ ແຕ່ວ່າຂ້າພະເຈົ້າຈະກັອບປີ້ເລີຍເພື່ອຄວາມສະດວກ. ວາງໄປແບບນີ້ ແລ້ວກໍກັບມາໜ້າດີໄຊເນາະ ແລ້ວກໍກົດເຊບ ຄອນໂທນ S ເນາະ. ທີນີ້ລອງໄປພຣີວິວເບິ່ງເນາະ ໜ້າອິນເດັກ ແລ້ວພຣີວິວເບິ່ງ ລອງອີດິດເບິ່ງ ຊື່ຜູ້ທີສາມຈະເປັນຊື່ຜູ້ທີໜຶ່ງອີກບໍ່? ມັນກໍຈະເປັນຊື່ຜູ້ທີສາມເລີຍ ແບບນີ້ເນາະ. ຖືວ່າສຳເລັດສຳລັບການສ້າງໜ້າອິນເດັກ ສຳລັບການສ້າງໜ້າອີດິດເນາະ. ແລະ ຕໍ່ໄປແມ່ນເຮົາຈະມາສ້າງໜ້າດີເລັດເນາະ ກໍກັບມາຫາໂປຣແກຣມ ເຊເລັກເອົາໜ້າດີເລັດນີ້ເນາະ. ສຳລັບການລິງວິທີທີສາມເນາະ ກໍຄືຂຽນຊື່ໂຕນີ້ນີ້ເຂົ້າໄປ ແລ້ວກໍນາມສະກຸນໃສ່ PHP ກໍໄດ້ເຊັ່ນດຽວກັນເນາະ. ຂ້າພະເຈົ້າເພື່ອຄວາມໄວກໍດຶງມາໃສ່ເລີຍແບບນີ້. ໂຕນີ້ກໍຈະເຮັດຄືກັບອີດິດເນາະ ເຮົາຈະໄດ້ມາກັອບໂຄດນີ້ເນາະ ຢູ່ໃນໂຄດຂອງໜ້າອິນເດັກເນາະ ກັອບປີ້ເອົາຄືເກົ່າ ຄາດໜັງສືແດງໆນີ້ເນາະ ຄາດໜັງສືແດງໆນີ້ ກັອບປີ້ເອົາ ແລ້ວກໍກັບມາໜ້າດີໄຊ ຄລິກເມົາສ໌ໃສ່ໜ້າດີເລັດ ເມົາສ໌ໃສ່ປຸ່ມດີເລັດນີ້ເນາະ ແລ້ວກໍຄລິກເມົາສ໌ໃສ່ຢູ່ໃນແທັບຫ້ອງຂອງລິງ ໃຫ້ພິມຄຳວ່າ my time ເນາະ ພິມ my time ແລ້ວກໍ ID ເກົ່າເນາະ ເທົ່າກັບ ແລ້ວກໍພາດທີ່ເຮົາກັອບມາເມື່ອກີ້ນີ້ເນາະ ພາດໂຄດໃສ່ ຄອນໂທນ V ແລ້ວກໍຄລິກເມົາສ໌ອອກ ກົດເຊບເນາະ ເຊບ. ທີນີ້ລອງໄປລົບເບິ່ງເນາະ ສາມາດລົບໄດ້ບໍ່? ກໍພຣີວິວເບິ່ງເນາະ ຂ້າພະເຈົ້າພຣີວິວຄ້າງໄວ້ລະ ກໍເປີດເລີຍ ຣີເຟຣຊກ່ອນ ລອງລົບເບິ່ງເນາະ. ສົມມຸດຕ້ອງການຢາກລົບຊື່ຜູ້ທີສາມ ກໍຄລິກລົບ ກໍຈະຫາຍໄປແບບນີ້ເນາະ. ເພີ່ມກໍອິນເສີດ ເພີ່ມເຂົ້າມາ ແບບນີ້. ອິນເສີດເພີ່ມເຂົ້າມາແບບນີ້ ແກ້ໄຂກໍຕິກອີດິດເນາະ ແບບນີ້ ບໍ່ຍາກປານໃດເນາະ. ສຳລັບການສ້າງໜ້າຕ່າງຂອງລະບົບຖານຂໍ້ມູນ ແລ້ວກໍການສ້າງປຸ່ມອິນເສີດ ອີດິດ ດີເລັດ ເພື່ອໃຊ້ແທນໃນການສ້າງຢູ່ໃນຖານຂໍ້ມູນນີ້ເນາະ ຈະມີອິນເສີດຢູ່ເທິງນີ້ເນາະ ອີດິດຢູ່ນີ້ ດີເລັດຢູ່ນີ້ເນາະ. ເຮົາຈະມາລຽງຢູ່ໃນໂປຣແກຣມ Dreamweaver ນີ້ກໍຈະເບິ່ງງາມ ແລ້ວກໍສາມາດໃຊ້ງານໄດ້ງ່າຍຂຶ້ນເນາະ. ທີນີ້ຂ້າພະເຈົ້າຈະມາແນະນຳວິທີການຕົບແຕ່ງຈັກເລັກຈັກນ້ອຍເນາະ. ກໍລະນີຢາກປ່ຽນສີຕົວໜັງສືຕົວນີ້ຈະເຮັດແນວໃດ? ວິທີປ່ຽນສີຕົວໜັງສືເນາະ ແມ່ນໃຫ້ເຮົາຄລິກເມົາສ໌ໃສ່ທາງນອກແບບນີ້ ແລ້ວກໍມາເຂົ້າຢູ່ທີ່ໜ້າລ່າງນີ້ເນາະ Page Properties ເນາະ ມາເຂົ້າ Page Properties ມາເຂົ້າທີ່ Page Properties ຈາກນັ້ນກໍໃຫ້ມາເລືອກຢູ່ທີ່ Page Font ເນາະ ຕົວນີ້ຈະເປັນຮູບແບບຟອນ ມັກໃສ່ຕົວໜາກໍເຮັດຕົວ B ນີ້ ຂະໜາດຕົວໜັງສືກໍໄຊນີ້ ເລືອກໄຊເນາະ ສີຕົວໜັງສືກໍເລືອກ Text Color ແລ້ວກໍກົດໂອເຄ ກໍຈະໄດ້ມາແບບນີ້ເນາະ. ທີນີ້ເຮົາຈະຂຽນໜັງສືໃສ່ເທິງນີ້ເນາະ ວ່າອັນນີ້ມັນຫຍັງ ອັນນີ້ມັນຫຍັງ. ສຳລັບວິທີການຂຽນໜັງສືໃສ່ເທິງເນາະ ເຮົາກໍຈະເອັນເຕີຕົວນີ້ລົງມາກ່ອນເນາະ ກໍ ກໍຄລິກເມົາສ໌ໃສ່ທາງໜ້າຂອງຕາລາງ ແລ້ວກໍກົດ Enter ລົງມາ ນີ້ ກໍຄລິກເມົາສ໌ໃສ່ທາງເທິງສຸດ ແບບນີ້ເນາະ. ເອົາຕົວຕາລາງອອກມາອີກຕົວຕາລາງໜຶ່ງ ກໍມາເຂົ້າ Layout ແລ້ວກໍເລືອກ ນີ້ເນາະ ຕົວຕາລາງ Table ນີ້ ເອົາຕົວຕາລາງເນາະ. ຄວາມຍາວຂອງມັນ 200 ກໍຄ່ອຍປັບຕາມຫຼັງກໍໄດ້ເນາະ ກົດໂອເຄໄປ. ແບບນີ້ກໍມາໄວ້ເຄິ່ງກາງເນາະ ປ່ຽນ Align ນີ້ເປັນ Center ເນາະ ແລ້ວກໍດຶງອອກໄດ້ ກໍຂຽນໜັງສືໃສ່ນີ້ເນາະ ວ່າຕົວນີ້ເປັນໜ້າຫຍັງ ຈະເປັນໜ້າຖານຂໍ້ມູນ ຂຽນໜ້າຖານຂໍ້ມູນໃສ່ນີ້ເນາະ. ສຳລັບການຂຽນໜ້າຖານຂໍ້ມູນ ຈະຂຽນເປັນພາສາ ຂ້າພະເຈົ້າຈະແນະນຳພາສາລາວເນາະ. ສຳລັບໂປຣແກຣມ Dreamweaver ນີ້ ເຮົາຈະໄດ້ໃສ່ຟອນ ຫຼືວ່າ ສຳລັບໂປຣແກຣມ Dreamweaver ນີ້ເນາະ ມັນກໍຈະບໍ່ມີຟອນລາວຢູ່ໃນໂປຣແກຣມ. ວິທີການໃສ່ຟອນລາວກໍຄື ວິທີໜຶ່ງກໍຄືການຂຽນໂຄດຟອນໃສ່ເນາະ ຈະໃສ່ຟອນໃດ ຈະໃສ່ຟອນໃດກໍຂຽນໂຄດໃສ່. ສ່ວນວິທີສອງທີ່ຂ້າພະເຈົ້າຈະແນະນຳນີ້ເນາະ ກໍຈະບໍ່ເປັນການຂຽນໂຄດເນາະ ເຮັດແນວໃດກໍມາເບິ່ງນຳກັນ. ຂ້າພະເຈົ້າຈະເປີດ Word ຂຶ້ນມາເນາະ ຈະເປັນການ copy ຈາກ Word ມາວາງ. ເປີດຂຶ້ນມາ ເຮົາກໍຈະມາພິມໜັງສືຕາມທີ່ເຮົາຕ້ອງການເນາະ. ກໍຈະພິມວ່າ ຖານຂໍ້ມູນ ຖານຂໍ້ມູນ ນັກສຶກສາ ນັກສຶກສາ ຂະໜາດຟອນກໍເພີ່ມເອົາເນາະ ມັກຂະໜາດໃດກໍກຳນົດຢູ່ນີ້ໄປເລີຍເນາະ ຢູ່ໃນ Word ນີ້ໄປເລີຍກໍໄດ້ ຫຼືຈະເພີ່ມຢູ່ພຸ້ນກໍໄດ້ເຊັ່ນດຽວກັນເນາະ. ຈະເອົາຂະໜາດໃຫຍ່ເລີຍ ແບບນີ້. ສີຕົວໜັງສືກໍສາມາດປ່ຽນຢູ່ Word ເອົາໄປເລີຍ ນີ້ ສີພື້ນຕົວໜັງສືກໍສາມາດໃສ່ໄປພ້ອມກໍໄດ້ເນາະ ຖ້າຕ້ອງການຢາກໃສ່ ແບບນີ້. ໃຫ້ເຮົາ select ເອົາຕົວໜັງສື ແລ້ວກໍຄລິກຂວາ copy ເນາະ ແລ້ວກົດ Ctrl C ກໍໄດ້ ແລ້ວກໍມາເຂົ້າ Dreamweaver ເນາະ ມາເຂົ້າບລັອກຕາລາງນີ້ ໃຫ້ເຮົາຄລິກຂວາຄືເກົ່າ ແລ້ວກໍເຂົ້າ Path Lexical ນີ້ເນາະ ແລ້ວກໍມາຕິກເອົາຕົວສຸດທ້າຍນີ້ເນາະ ແລ້ວກໍໂອເຄໄປ. ຈາກນັ້ນໃຫ້ເຮົາຂະຫຍາຍຕາລາງອອກຕື່ມ ເພາະຕາລາງມັນນ້ອຍໂພດ. ແບບນີ້ກໍຈະໄດ້ ຟອນຕົວໜັງສືງາມຕາມທີ່ເຮົາຕ້ອງການເນາະ. ເປັນການລັອກຟອນ ລັອກຮູບແບບຈາກ Word ມາວາງເລີຍເນາະ. ສຳລັບຕົວນີ້ ເຮົາບໍ່ຈຳເປັນຕ້ອງຂຽນໂຄດຟອນໃສ່ເນາະ. ສີພື້ນຕົວນີ້ເຮົາກໍສາມາດໃສ່ສີພື້ນຊ້ຳອີກໄດ້ເນາະ ແຕ່ວ່າຂ້າພະເຈົ້າຈະບໍ່ໃສ່. ກໍລະນີບໍ່ຢາກໃສ່ອັນເສັ້ນຂອບຂອງ ມັນຂໍ້ມູນ ຖານຂໍ້ມູນນີ້ເນາະ ເຮົາກໍຄລິກໃສ່ເສັ້ນນີ້ ແລ້ວກໍ Entity Border ນີ້ເປັນ0 ນີ້ພາສາລາວ ສູນ ແບບນີ້ກໍຈະບໍ່ມີເນາະ. ທີນີ້ລອງ preview ເບິ່ງ preview ເບິ່ງ ປຶບ ຈະສັງເກດເຫັນວ່າ ແທັບທີໜຶ່ງເນາະ table ຂອງຖານຂໍ້ມູນນັກສຶກສານີ້ຍັງນ້ອຍຢູ່ ກໍຂະຫຍາຍອອກຕື່ມ. ຕື່ມ ນີ້ເນາະ ມາເຊບ ຣີເຟຣຊເບິ່ງ ຈຶບ ສັງເກດເຫັນວ່າພໍດີເນາະ ບາດນີ້ ທີນີ້ຕ້ອງການຢາກໃສ່ສີພື້ນຫຼັງ ມັນຈະໃສ່ຈັ່ງໃດເນາະ? ໃສ່ສີພື້ນຫຼັງຂອງເວັບໄຊ ຫຼືວ່າເວັບຖານຂໍ້ມູນນີ້ຈະໃສ່ແນວໃດ? ກໍເຮັດຄືກັບການປ່ຽນສີຕົວໜັງສືເນາະ ມາເຂົ້າຢູ່ທີ່ລຸ່ມນີ້ເນາະ ເພຈ Developer ນີ້ ແລ້ວກໍມາເລືອກຢູ່ທີ່ Browse ເນາະ ນີ້ ອັນນີ້ກໍເລືອກຮູບອອກມາເນາະ ຊຶ່ງຂ້າພະເຈົ້າຈະແນະນຳການເອົາຮູບເຂົ້າມາແບບຖືກວິທີເນາະ ແບບທີ່ວ່າບໍ່ຊະບໍ່ຊາຍ ກໍຄືໃຫ້ເຮົາສ້າງໂຟນເດີກ່ອນເນາະ ຄລິກໃສ່ໆນີ້ ແລ້ວກໍມາເຂົ້າ New Folder ນີ້ເນາະ ມັນກໍຂຽນຊື່ໂຟນເດີໃສ່ ສົມມຸດວ່າຮູບ ກໍຂຽນຮູບ ແລ້ວວິດີໂອ ກໍຂຽນວິດີໂອ ໂຕ ທີນີ້ກໍໄປຊອກເອົາຮູບເນາະ ຊອກເອົາຮູບມາວາງໄວ້ຢູ່ໃນໂຟນເດີຂອງເຮົາ ຕົວນີ້ເນາະ ກໍໃຫ້ເຮົາກັອບປີ້ໄປເລີຍ ຂ້າພະເຈົ້າຈະໃສ່ຮູບຕົວນີ້ ມາເຂົ້າຂອງເຮົາເນາະ ຂ້າພະເຈົ້າສ້າງເປັນ Student ເມື່ອກີ້ເຮົາສ້າງໂຟນເດີໃໝ່ເປັນ Photo ຕົວນີ້ເນາະ ເຮົາຈະສ້າງຢູ່ພີ້ກໍໄດ້ເນາະ ແຕ່ວ່າສ້າງຢູ່ໃນໂປຣແກຣມມາກໍໄດ້ ຕົວນີ້ ວາງຮູບລົງໄປເນາະ ແລ້ວມາເຂົ້າເບິ່ງທາງໂປຣແກຣມ ກໍຈະເຫັນວ່າໂຟນເດີຮູບນີ້ຍັງບໍ່ໄດ້ມີຮູບຂຶ້ນມາເນາະ ໃຫ້ເຮົາປິດໂປຣແກຣມໄປກ່ອນເນາະ ເຊບ ແລ້ວກໍປິດໂປຣແກຣມອອກໄປ. ຕົວນີ້ຂ້າພະເຈົ້າຈະຄ້າງໄວ້ຊະ. ນີ້ກໍ ຈາກນັ້ນໃຫ້ເຮົາເປີດໂປຣແກຣມໃໝ່ເນາະ ແລ້ວກໍເປີດຈາກຂໍ້ມູນເກົ່າ ຕິກນີ້ເນາະ ເຮົາຈະເຫັນວ່າ Photo ໄດ້ມີຮູບເພີ່ມເຂົ້າມາ. ກໍເປີດທົ່ວໄປໜ້າ Index ຄືເກົ່າ. ມາເບິ່ງຢູ່ທີ່ Photo ເນາະ ຈະມີຮູບຫຼາຍເລີຍ ແລ້ວກໍປິດຕິກເສື້ອເລັກລົບນີ້ເນາະ ຮູບມັນກໍຈະເຊື່ອງຢູ່ໃນໂຟນເດີ ເຮົາກໍເບິ່ງງ່າຍເນາະ. ທີນີ້ໄປເອົາຮູບມາໃສ່ພື້ນຫຼັງ ກໍເຂົ້າໄປທີ່ Page Developer ນີ້ ແລ້ວກໍເຂົ້າ Browse ເລືອກເອົາຮູບເນາະ ເຂົ້າ Photo ເລືອກເອົາຮູບທີ່ຕ້ອງການ. ກໍລະນີຢາກໄດ້ຮູບນີ້ກໍຄລິກເມົາສ໌ໃສ່ ກໍ Open ໂອເຄເນາະ ມັນກໍໂອເຄອີກ ຈະໄດ້ພື້ນຫຼັງມາແບບນີ້. ກົດເຊບ ໜ້າ Edit ໜ້າ Insert ກໍສາມາດເຮັດໄດ້ເນາະ. ບລັອກນີ້ເຮົາກໍສາມາດໃສ່ສີໄດ້ ຕົວນີ້ເຮົາກໍສາມາດໃສ່ສີໄດ້ເນາະ ທຸກຢ່າງສາມາດແກ້ໄຂໄດ້. ຂ້າພະເຈົ້າຈະລອງໃສ່ສີບລັອກຕົວນີ້ ກໍ select ເອົາເນາະ ແລ້ວກໍມາເຂົ້າ BG ເນາະ BG Color ເລືອກສີໃສ່ອັນນີ້. ທີນີ້ລອງເຊບ ແລ້ວກໍ Preview ເບິ່ງ. ນີ້ເນາະ ກໍຈະໄດ້ສີມາແບບນີ້ເນາະ. ຕົວນີ້ກໍສາມາດໃສ່ສີໄດ້ຄືກັນ ແຕ່ລະບລັອກເປັນ ຈະສ້າງໜ້ານີ້ວ່າເປັນໜ້າຂອງ Insert ເນາະ ກໍ Enter ລົງມາ ຄລິກໃສ່ເທິງ ເຮັດຄືເກົ່າເນາະ ເພີ່ມຕາລາງອອກມາ ຕາລາງໜຶ່ງ. ຕົວນີ້ຈະບໍ່ໃສ່ເນາະ ເສັ້ນ border ອັນນີ້ຈະບໍ່ໃສ່ ໃສ່ສູນ. ໂອເຄໄປ ຍ້າຍມາໄວ້ກາງ ເຂົ້າຢູ່ທີ່ Align ປ່ຽນເປັນ Center ແບບນີ້. ຂຽນໜັງສືໃສ່ນີ້ເນາະ ວ່າໜ້າຫຍັງ. ວິທີທີສອງ ສຳລັບການສ້າງໜ້າເນາະ ເພື່ອລັອກຕົວໜັງສື ກໍຄືຈະໃສ່ເປັນຮູບພາບເຂົ້າມາເລີຍເນາະ ຈະເປັນວິທີການເອົາຮູບພາບເຂົ້າໃນ ໂປຣແກຣມ ເຂົ້າມາສ້າງຢູ່ໃນໂປຣແກຣມນີ້ ຈະແນະນຳເລີຍ ຍົກຮູບພາບເຂົ້າມາໃສ່ຕາລາງນີ້ເນາະ ຈະແນະນຳເລີຍ ກໍຄືຄລິກເມົາສ໌ໃສ່ຕາລາງ ແລ້ວກໍມາເຂົ້າຢູ່ທີ່ Insert ຈາກນັ້ນມາເຂົ້າ Image ເລືອກຮູບເຂົ້າມາເນາະ. ອັນນີ້ຂ້າພະເຈົ້າເຄີຍສ້າງໄວ້ ເຮົາກໍສ້າງໜັງສືເປັນຮູບພາບ JPEG ໄວ້ເນາະ ແບບນີ້ ກົດໂອເຄໄປ ໂອເຄ ແບບນີ້ກໍໄດ້ເຊັ່ນດຽວກັນເນາະ. ເຮົາຈະຂຽນລັອກຟອນມາກໍໄດ້ ໃສ່ສີພື້ນຫຼັງກໍຄືເກົ່າເນາະ ເຂົ້າອັນ Place ນີ້ Browse ເອົາຮູບພາບມາເນາະ ໂອເຄ Apply ເບິ່ງ ໂອເຄ ແບບນີ້ເນາະ ກໍໄດ້ເຊັ່ນດຽວກັນ ກໍກົດ Save ມາ Edit Edit ກໍເຮັດຄືກັນເນາະ ເໝືອນກັນທຸກຢ່າງເລີຍ ໂອເຄ ປ່ຽນໄວ້ເຄິ່ງກາງ ຮູບອອກມາ Insert Image ລົງມາແກ້ໄຂຂໍ້ມູນເນາະ ໂອເຄ ແບບນີ້ ຈະໃຫ້ຍາວກໍຈະຂະຫຍາຍອອກ ຂະໜາດຮູບເນາະ ກໍລະນີມັນຫ່າງກັນເກີນກໍກົດ Break ຄືນໄປ Break ຄືນໄປເນາະ ແບບນີ້. ສີພື້ນຫຼັງກໍເລືອກຢູ່ຄືເກົ່າເນາະ Place Wallpaper ຫັ້ນ ແລ້ວກໍເຂົ້າ Browse ເລືອກຮູບຂຶ້ນມາ ເລືອກຮູບຫຍັງ ນີ້ບໍ່ ກໍກົດເລືອກເອົາ ແລ້ວກໍໂອເຄ ໂອເຄ ນີ້ເນາະ. ສີນີ້ເຮົາກໍສາມາດປ່ຽນໄດ້ເນາະ Select ເອົາແບບນີ້ ແລ້ວກໍເຂົ້າ BG ເລືອກສີໃສ່ Save ນີ້ລອງ Preview ເບິ່ງເນາະ ມາເຂົ້າ Index Preview ເນາະ ຈະເປັນແນວໃດ ເຂົ້າ Preview ເບິ່ງ ຈະເປັນລັກສະນະແບບນີ້ເນາະ. ທີນີ້ເຂົ້າໄປເບິ່ງໃນ Insert ຈະເປັນແບບໃດ ເຂົ້າໄປ Insert ຈະເປັນແບບນີ້ເນາະ. ປ້ອນຂໍ້ມູນແລ້ວກໍກົດ Insert ໄປເນາະ. ກໍລະນີເຮົາບໍ່ປ້ອນຂໍ້ມູນ ຈະບໍ່ສາມາດ Insert ໄປໄດ້ເນາະ. ບໍ່ເຊື່ອກໍລອງຕິກເບິ່ງ ແບບນີ້ເນາະ. ສະນັ້ນເຮົາກໍຕ້ອງໄດ້ປ້ອນຂໍ້ມູນກ່ອນຈຶ່ງ Insert ໄປໄດ້. ສ່ວນ Edit ເຮົາກໍສາມາດແກ້ໄຂ Edit ເນາະ. ກໍລະນີຊື່ຜູ້ນີ້ເນາະ ປ່ຽນຊື່ໃໝ່ຊະ ເປັນ ກໍລະນີຂຽນຜິດເນາະ ເປັນຄົນ ຂຽນຊື່ໃໝ່ເນາະ ເປັນຄົນ ແລ້ວລອງອັບເດດໄປເນາະ ກໍຈະປ່ຽນໃຫ້. ສຳລັບຮູບໂຕນີ້ເນາະ ເປັນຫຍັງຈຶ່ງຕັດເປັນຫຼາຍໆຮູບແບບນີ້ເນາະ ກໍຄືເປັນນຳຂະໜາດຮູບມັນນ້ອຍເນາະ ມັນກໍເລີຍຕັດເປັນຫຼາຍຮູບ. ຖ້າຮູບມັນໃຫຍ່ກໍຈະບໍ່ຕັດໃຫ້ເນາະ. ກໍລະນີເຮົາປ່ຽນຮູບ ລອງປ່ຽນຮູບເບິ່ງເນາະ ວ່າມັນຈະຕັດໃຫ້ອີກບໍ່. ປ່ຽນຮູບເບິ່ງ ປ່ຽນຮູບກໍເຂົ້າບ່ອນເກົ່າເນາະ ເລືອກຮູບໃໝ່ ເອົາຮູບໂຕນີ້ເບິ່ງເນາະ ຮູບໃຫຍ່ໆໃສ່ ນີ້ເນາະ ມັນກໍຈະບໍ່ຕັດໃຫ້ຮູບດຽວເລີຍ. ທີນີ້ມາເບິ່ງຢູ່ໃນຕາລາງນີ້ເນາະ ຈະສັງເກດເຫັນວ່າໂຕເລກນີ້ມັນຈະລົງແຖວລົງມາ ຈະຫຼົ່ນລົງມາແບບນີ້ເນາະ. ສາເຫດກໍຍ້ອນວ່າຫ້ອງຂອງມັນນ້ອຍເກີນໄປເນາະ ເຮົາກໍຂະຫຍາຍຫ້ອງອອກ ກັບມາໂປຣແກຣມເນາະ ກໍຄລິກໃສ່ເສັ້ນແບບນີ້ເນາະ ໃຫ້ມັນລັກສະນະແບບນີ້ ແລ້ວກໍເລື່ອນເມົາສ໌ມາໃສ່ບ່ອນເປັນຈຸດດຳໆເນາະ ຄລິກເມົາສ໌ຄ້າງ ແລ້ວກໍລາກອອກແບບນີ້ເນາະ ແລ້ວກໍຂະຫຍາຍອອກຂ້າງໆ ແບບນີ້ ຄລິກເມົາສ໌ຄ້າງ ແລ້ວກໍລາກອອກ ສາມາດຍືດອອກໄດ້ໂຕນີ້ເນາະ ຂະຫຍາຍອອກມາແບບນີ້ ໃຫ້ມັນພໍດີ. ຈາກນັ້ນລອງເຊບ ແລ້ວພຣີວິວເບິ່ງອີກຕື່ມ ຣີເຟຣຊເບິ່ງ ນີ້ເນາະ ມັນກໍຈະເບິ່ງງາມຂຶ້ນ ອັນນີ້. ມາຮອດນີ້ເນາະ ສຳລັບການດຶງຂໍ້ມູນຈາກໂປຣແກຣມ Afserv ມາສ້າງຢູ່ໃນໂປຣແກຣມ Dreamweaver ເນາະ ລອງປັບແຕ່ງຫຍັງຫຼາຍຢ່າງເນາະ ກໍມີພຽງເທົ່ານີ້ເນາະ ກໍເອົາໄປປະຍຸກໃຊ້ລອງເບິ່ງ. ຂ້າພະເຈົ້າກໍບໍ່ໄດ້ເກັ່ງຫຍັງເນາະ ກໍ ຮູ້ສ່ຳໃດກໍຢາກເອົາມາແບ່ງປັນຊ່ວຍເຫຼືອກັນ ເພາະວ່າໝູ່ຮຽນຫ້ອງດຽວກັນກໍບາງຄົນກໍຍັງບໍ່ໄດ້ຫັ້ນນະ ກໍເລີຍວ່າເຮັດວິດີໂອນີ້ອອກມາແນະນຳເຂົາເຈົ້າເລີຍ ເພື່ອວ່າຈະບໍ່ໄດ້ບອກເຂົາເຈົ້າຫຼາຍ. ບາງຄົນເຮັດໃຫ້ຫຼາຍເນາະ ບໍ່ຢາກເຮັດໃຫ້ຫຼາຍ ຢາກໃຫ້ຮຽນເອງຫຼາຍກວ່າ ກໍລອງໄປປະຍຸກໃຊ້ເອົາເນາະ ຜິດພາດປະການໃດກໍຂໍອະໄພນຳເນາະ. ແລະ ວິດີໂອຕໍ່ໄປເນາະ ຂ້າພະເຈົ້າຈະມາສ້າງໜ້າລັອກອິນລັອກເອົາເນາະ ຈະເປັນໜ້າລັອກອິນເຂົ້າມາຫາຖານຂໍ້ມູນ ແລ້ວກໍລັອກເອົາອອກເນາະ ຈະເປັນແນວໃດກໍຖ້າຕິດຕາມເບິ່ງວິດີໂອຕໍ່ໄປເນາະ. ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້ ຂໍຂອບໃຈ.